ສານປະຊາຊົນແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 5 ປະຈຳປີ 2024 ຂອງໜ່ວຍພັກສານປະຊາຊົນແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 29 ທັນວາ 2025 ນີ້ ຢູ່ທີ່ຫ້ອງປະຊຸມຂອງສານປະຊາຊົນ ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ມີສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກ ປະທານສານປະຊາຊົນແຂວງຜົ້ງສາລີ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ກວດກາແຂວງ, ຄະນະໂຄສະນາອົບຮົມແຂວງ, ເລຂາໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ຄຳເລີດ ອຸ່ນນະຄຳ ຮອງເລຂາໜ່ວຍພັກ ຮອງປະທານສານປະຊາຊົນແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ເຊິ່ງໜ່ວຍພັກສານປະຊາຊົນແຂວງ ມີສະມາຊິກພັກທັງໝົດ 21 ສະຫາຍ, ຍິງ 8 ສະຫາຍ, ເປັນສະມາຊິກພັກປອດໃສເຂັ້ມແຂງ ແລະ ໜັກແໜ້ນ 100 ສ່ວນຮ້ອຍ. ໜ່ວຍພັກມີຄະແນນລວມ 9.5 ຂຶ້ນໄປ ແລະ ໄດ້ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະໃນຫົກຄະນະຂອງສານປະຊາຊົນແຂວງ, ມີພະນັກງານທັງໝົດ 23 ທ່ານ, ຍິງ 8 ທ່ານ. ໃນໄລຍະປີຜ່ານມາ, ຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນວຽກງານທີ່ສຳຄັນ, ເອົາໃຈໃສ່, ນຳເອົາແນວທາງມະຕິຂອງພັກ, ນະໂຍບາຍ, ຄຳສັ່ງ, ລະບຽບກົດໝາຍຂອງລັດ ມາເຜີຍແຜ່ໃຫ້ແກ່ສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ, ໂດຍຍຶດໝັ້ນຫ້າຫຼັກການ ສາມທິດນຳຂອງພັກ. ເອົາໃຈໃສ່ຫັນເອົາແນວທາງຂອງພັກ ຫັນເປັນແຜນອັນລະອຽດຂອງໜ່ວຍພັກ ໂດຍສອດຄ່ອງກັບໜ້າທີ່ວິຊາສະເພາະ ພ້ອມການຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 994 ຄພຂ ລົງວັນທີ 14 ຕຸລາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນດັ່ງກ່າວ ໂດຍສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ແລະ ຂຶ້ນຮັບໂດຍສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກ ປະທານສານປະຊາຊົນແຂວງ ພ້ອມທັງມອບບັດສະມາຊິກພັກສົມບູນ ທີ່ຄົບມາດຕະຖານເງື່ອນໄຂ, ປະດັບຫຼຽນກາກຳມະບານລາວ ໃຫ້ໜ່ວຍສະຫະພັນກຳມະບານສານປະຊາຊົນແຂວງຜົ້ງສາລີ ແລະ ມອບໃບຍ້ອງຍໍຂອງສູນກາງສະຫະພັນກຳມະບານລາວ ໃຫ້ບຸກຄົນທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024 ຕື່ມອີກ. ໂອກາດນີ້ ສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ສະມາຊິກພັກພາຍໃນໜ່ວຍພັກທີ່ມີຜົນງານຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໃຫ້ຍົກສູງຄວາມຮັບຜິດຊອບການເມືອງຕົນເອງ ເພື່ອຮັກສາມູນເຊື້ອນາມມະຍົດໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ສືບຕໍ່ເປັນແບບຢ່າງໃຫ້ຮາກຖານໜ່ວຍພັກອື່ນ ກຳແໜ້ນໜ້າທີ່ການເມືອງ, ແນວທາງມະຕິກອງປະຊຸມໃຫຍ່ໜ່ວຍພັກຕົນກຳນົດໄວ້ໃນຫ້າແຜນງານ ສີ່ໂຄງການ, ກຳແໜ້ນກົດໝາຍ, ລະບຽບ, ນິຕິກຳໃຕ້ກົດໝາຍ, ກຳແໜ້ນສະພາບການເມືອງ, ແນວຄິດສັງຄົມໃນຄວາມຮັບຜິດຊອບ, ສຶກສາອົບຮົມ, ກໍ່ສ້າງເຊິ່ງກັນແລະກັນ, ພ້ອມກັນກ້າວຂຶ້ນສົມທົບກັບອົງການປົກຄອງແຕ່ລະຂັ້ນ, ສຶກສາອົບຮົມແນວຄິດໃຫ້ປະຊາຊົນປະຕິບັດຕາມລະບຽບກົດໝາຍ, ສ້າງກົນໄກປະສານງານຕາມທ່າແຮງທີ່ມີ, ເອົາໃຈໃສ່ກວດກາຄືນບັນດາຄະດີຕ່າງໆທີ່ຕັດສິນໄປແລ້ວ ແຕ່ຍັງບໍ່ທັນໄດ້ປະຕິບັດ. ການຕັດສິນຄະດີຕ້ອງເດັດຂາດ, ບໍ່ຄອນແຄນ, ບໍ່ຢ້ານກົວກັບສິ່ງນາບຂູ່ອ້ອມຂ້າງ, ເພື່ອເຮັດໃຫ້ສັງຄົມມີຄວາມຍຸຕິທຳ, ສ້າງລັດໃຫ້ກາຍເປັນລັດແຫ່ງກົດໝາຍ.